ຄືຕອນນີ້ເປັນຫຍັງເຈົ້າຄືອອກຮຽນນະ ຄືບໍ່ເຂົ້າໂຮງຮຽນ? ເຂົາບໍ່ໄດ້ເຂົ້າ. ເພິ່ນພັກແລ້ວບໍ່? ບໍ່ມີດອກ ໂຈນຈັບເດັກນ້ອຍໃສຊິມີ. ເນາະ ເຂົາເວົ້າວ່າ ລະບີໃຫ້ຈັບເດັກນ້ອຍ. ຢູ່ໃສເພິ່ນຈັບເດັກນ້ອຍຢູ່ໃສ? ຢູ່ກັບບ້ານດົງມົດ ທາງແບງກໍມີ. ໂອ້ຍ ເພິ່ນເວົ້າຂີ້ຕົວະຊື່ນະ. ເພິ່ນວ່າໄລ່ຈັບເອົາ. ໂອ້ຍ ບໍ່ມີດອກ ໃຜຊິມາຈັບຄົນໂດເດ້. ສອງຄົນ. ນີ້ລະບີຈັບ ຈັບ ຈັບ ລະບີ. ເອີຍ ແລ້ວບໍ່ ແລ້ວບໍ່ປະຕູ? ໂດຍ. ແລ້ວໄວ້ແທ້. ແລ້ວ ແລ້ວ. ບັກຂີ້ດາໂຫດໄດ້ບໍ່ ບັກຂີ້ດານີ້? ໂດຍ. ໂຫດໄດ້ບໍ່? ໂອ້ ຍັງຊິໃສ່ຜັກຂີ້ດາ ບັກຂີ້ດາ. ໃຫ້ມັນຊື່ນໄວໆແດ່ນີ້. ບໍ່ຈັບດອກ. ບໍ່ຈັບ ເຂົາຈັບ ໃຜເວົ້າ ເວົ້າຈອກ ເຂົາບໍ່ໄດ້ເວົ້າຈອກ. ເອີຍ ບັດເຈົ້າໄປຫາ ບັດເຈົ້າໄປໄຮ່ໄປນາ ໄປຫາຕັດຟືນເຂົ້າເຕົາເດ້ ບໍ່ຢ້ານເພິ່ນຈັບບໍ່ຊະ? ອັນນັ້ນໄປກັບຄົນໃຫຍ່. ໄປກັບຄົນໃຫຍ່. ມື້ນີ້ກໍໄປ. ມື້ນີ້ກໍໄປບໍ່ມື້ນີ້? ໂດຍ. ຫຼາຍຄົນເນາະ ບໍ່ໄດ້ເຂົ້າໂຮງຮຽນຈັກຄົນເລີຍບໍ່ນີ້? ບໍ່. ຮະ? ເຂົ້າ. ເຈົ້າເຂົ້າບໍ່ເຈົ້ານະ? ເຂົ້າ. ຮະ? ເຂົ້າ ເຂົ້າໝົດອັນນີ້ທຸກຄົນ. ເຂົ້າເບິດເລີຍ. ແຕ່ວ່າບໍ່ໄດ້ເຂົ້າ. ພີ່ນ້ອງເນາະ ກາບສະບາຍດີ ສະບາຍດີ ແລະ ສະຫວັດດີພີ່ນ້ອງ FC ໝູ່ເພື່ອນເບິດສູ່ຄູ່ສູ່ຄົນເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວບຸນເຜີຍ Channel ແລະ ມື້ນີ້ພີ່ນ້ອງເນາະ ພົບພໍ້ກັບຊ່ອງບ່າວບຸນເຜີຍ ມື້ນີ້ກະຄ່ອຍຄ່ຳຊິລົງແລງແດ່ພີ່ນ້ອງເອີຍເນາະ 4 ໂມງກວ່າໆແລ້ວພີ່ນ້ອງເອີຍເນາະ. ມື້ນີ້ກໍຍັງຢູ່ເຮືອນຕູ້ໂຈຍຄືເກົ່າພີ່ນ້ອງເອີຍ. ອັບເດດເບິ່ງທາງຊ່າງເພິ່ນເຮັດເຮືອນນີ້ແຫຼະພີ່ນ້ອງເນາະ. ມື້ນີ້ກໍຖືວ່າເພິ່ນຂຶ້ນໂຄງ ມື້ອື່ນຊິໃສ່ຂ້າວພີ່ນ້ອງເນາະ ມື້ອື່ນໃສ່ຂ້າວ ມື້ອື່ນເນາະ. ຖືວ່າລວດເລັວໄວຢູ່ພີ່ນ້ອງເນາະ ເພິ່ນຊິໃສ່ຂ້າວ. ຕອນນີ້ເພິ່ນກໍຍັງຊິເລີ່ມໃສ່ຂ້າວແລ້ວພີ່ນ້ອງເນາະ ເພື່ອຄ່ຳນີ້ວ່າໃສ່ໄດ້ຫຼາຍຂ້າວຢູ່ບໍ່ຈັກເນາະ. ໄປພີ່ນ້ອງ ປະຕູໂຈຍເພິ່ນເຮັດຫຍັງຫັ້ນນະ ກັບລູກກັບຫຼານແຊວໆຢູ່ ໄປເບິ່ງນຳກັນກ່ອນພີ່ນ້ອງເອີຍເນາະ. ປະຕູ ໂດຍ ເຮັດຫຍັງນະ? ຫົດຜັກ. ຫົດຜັກຢູ່ໃສ? ນີ້ລະ ຫົດໝາກອັນນີ້ແຫຼະ ໝາກພ້າວແດ່. ຄ່ຳເລີຍເຮົາຫົດຜັກ ຫົດໝາກ ໂດຍ ມ່ວງໝາກມີ້ບໍ່ບາດນີ້? ໃຫ້ເດັກນ້ອຍນີ້ຫົດຊ່ອຍ. ໃຫ້ລູກຫຼານຫົດຊ່ອຍ. ໂດຍ. ໂອ້ ສະບາຍດີລະ. ສະບາຍດີ. ຊື່ຫຍັງກໍບ່າວລືມແຫຼະ. ລອຍ. ຮະ? ລອຍ. ຊື່ລອຍ. ໂດຍ. ນ້ອງຫຍັງຊະພຸ້ນນະ? ນ້ອງຊື່ພົດ. ນ້ອງພົດ. ໂອ້ ເນາະພີ່ນ້ອງເອີຍ ນ້ອງພົດອັນນັ້ນ ທີ່ວ່າເຄີຍຖາມໄຖ່ເພິ່ນຕະກີ້ຫັ້ນບໍ່? ທີ່ວ່າ ແມ່ເພິ່ນ ແມ່ເພິ່ນນັ້ນເສຍແລ້ວເນາະ ປະຕູເນາະ. ນະ ມັນຫົດບໍ່ໄດ້. ຫົດບໍ່ໄດ້ ໃຫ້ປະຕູຫົດ ເຈົ້າໄປຫຍຸ້ມໃຫ້ ຫຍຸ້ມນ້ຳໃຫ້ຊື່. ໂດຍ. ນ້ອງລອຍເນາະ. ນ້ອງລອຍ. ເປັນເດັກກຳພ້າພີ່ນ້ອງເອີຍເນາະ ເນາະປະຕູ. ໂດຍ. ກຳພ້າພໍ່ກຳພ້າແມ່. ຕອນນີ້ອາໄສຢູ່ນຳແມ່ເຖົ້າພໍ່ເຖົ້າ. ໂດຍ. ນຳແມ່ຕູ້ວ່າຊັ້ນຊະເນາະ ພີ່ນ້ອງເອີຍ. ແມ່ຕູ້. ຢູ່ກັນກັບສອງເອື້ອຍນ້ອງ. ພໍ່ເດ້ຊະ ມື້ນີ້ເພິ່ນມາຫາເຈົ້າຢູ່ບໍ່? ບໍ່ໄດ້ມາຊ້ຳ. ໄປ ໄປເອົາໄປ. ເດ້ຄຸຫະ ອັນໜຶ່ງກໍມີຫັ້ນເດ້ຄຸຫະ. ເອົາແລ້ວຕູ້ ເພິ່ນມາຊ່ອຍປະຕູເນາະ. ໂດຍ. ມາມື້ມາບໍ່ປະຕູ? ເກັບໄວ້ຫັ້ນແຫຼະອີ່ຫຼ້ານະ. ຫົດຜັກຊ່ອຍປະຕູກໍໄດ້ອັນນີ້ເນາະ. ໂອ້ ລູກຫຼານປະຕູນີ້ລຸອີ່ຫຼີໄດ໋. ເອົາ ພີ່ນ້ອງເອີຍ ໃຫ້ທັງນ້ອງເພິ່ນສອງຄົນນີ້ຫົດໝາກມ່ວງ ຫົດຕົ້ນໄມ້ໃຫ້ເນາະ. ມື້ອື່ນ ໂອ້ ມື້ອື່ນຊິໃຫ້ລາງວັນມື້ອື່ນນີ້ ຊື້ຂະໜົມມາຕ້ອນມື້ອື່ນນີ້. ມາຢູ່ບໍ່ມື້ອື່ນນີ້? ຫາກອາບນ້ຳມາບໍ່ນີ້ນະ? ໄປຊື້ໃຫ້ບວຍໜຶ່ງ. ເດັກກຳພ້າ ພໍ່ແມ່ບໍ່ມີພີ່ນ້ອງເອີຍເນາະ ອາໄສຢູ່ແຕ່ກັບປະຕູແມ່ຕູ້. ມາ ພໍ່ຕູ້ຊິ ນີ້ແລ້ວລະບໍ່ປະຕູ? ເອົາຕັກມາເຕັມຄຸບາດນີ້ ຫິ້ວໄປຕາມປະຕູໄປບາດນີ້. ກິນເຂົ້າຫຍັງເວລາມື້ນີ້? ກິນເຂົ້າກັບໄຂ່ມົດແດງ. ໄຂ່ມົດແດງ. ເອີ ໃຜໄປຫາໄຂ່ມົດແດງ? ລາຊາວ. ລາຊາວ. ເອີ ເຈົ້າບໍ່ໄດ້ໄປນຳເພິ່ນບໍ່? ໄປ. ເອີ ເຈົ້າກໍໄປຄືກັນ. ແກ່ຟືນເຕົາພ້ອມ. ເອີ ໄປແກ່ຟືນໃສ່ເຕົາພ້ອມ. ໂອ້ ໂດຍຊິວ່າ. ເອີ ຊ່ອຍພໍ່ຕູ້ໂຈຍຫົດຜັກເນາະ ພີ່ນ້ອງເອີຍ. ທັງນ້ອງຫຍັງລະ ນ້ອງດອຍບໍ່ກີ້ນີ້ນະ ນ້ອງດອຍເນາະ. ແມ່ນບໍ່ ນ້ອງຫຍັງ? ຮະ? ລອຍ. ນ້ອງລອຍ ແລ້ວກໍນ້ອງມົດເນາະ. ເອີ ນ້ອງພົດ. ໂອ້ຍ ລືມໄປເລີຍ. ນ້ອງພົດເນາະ. ອໍ ມາໜ້າພັກພີ້ຫຼາຍຄົນບາດນີ້. ໂອ້ ລູກຕະຫຼາດເບິດບໍ່ພໍ່ຕູ້ນີ້? ໂດຍ. ອໍ ມາຫຼົກຫຍ້າຊ່ອຍພໍ່ຕູ້ ຫົດຜັກຊ່ອຍພໍ່ຕູ້ບາດນີ້. ເຂົາຊ່ອຍ. ພໍ່ຕູ້ເອີຍ ຍ່າງ ອາບນ້ຳແລ້ວບໍ່ ອີ່ຫຼ້ານີ້? ຮະ? ກິນ. ອາບນ້ຳແລ້ວ? ໂດຍ. ຄືເຫັນທາງສາວບຸນວ່າເອົາເງິນໃຫ້ເຈົ້າເມືອຊື້ຢາຊາຫົວບໍ່? ໂດຍ. ເອີ ອາບຮຽບຮ້ອຍແລ້ວ ຊາຫົວຮຽບຮ້ອຍແລ້ວ. ໂດຍ. ເອີ ບໍ່ມີເສື້ອແຂນຍາວບໍ່ເຈົ້ານີ້? ບໍ່. ບໍ່ມີຊ້ຳ. ໂດຍ. ສົ້ງເສື້ອແຂນຍາວກໍບໍ່ມີບາດນີ້ ບໍ່ໜາວບໍ່? ໜາວເນາະ. ເອີ ໜາວວ່າຊັ້ນເນາະ. ເພິ່ນກໍ ເອີ ພາກັນຫຼົກອອກນີ້ລະ. ໂອ້ ມື້ອື່ນໄດ້ ມື້ອື່ນ ເອີ ເດ້ ລູກຈາກຫຼານເອົາມາຊ່ອຍ. ເອົາເບິດກໍໄປຫິ້ວມາບາດນີ້. ໄປຫິ້ວມາຈັກກິນໜຶ່ງ. ຖ່າຍເດີ ເດີ ຖ້າປະຕູໄປເອົາມາ. ຄຸຍກັບນ້ອງເພິ່ນກ່ອນ. ນັ່ງນີ້ໄດ້ລະ ນັ່ງນີ້ໄດ້ ນັ່ງນີ້ໄດ້. ດຽວບ່າວຊິລົມນຳນີ້. ເອີ ໃຊ່ວ່າເຈົ້າຢູ່ນະ ບ້ານນັ້ນຕ່າງຫາກ ບ້ານຫຍັງ? ບ້ານໜອງມົດ. ລາວຢູ່ພຸ້ນ ລາວບໍ່ໄດ້ມາ. ເອົ້າ ຫາກະມາຕອນບຸນພະປ່ານີ້. ຫາກະມາຕອນນັ້ນນີ້ ຕອນບຸນໃຫຍ່ບັ້ງໄຟນີ້ບໍ່? ບໍ່ ຂ້ອຍບໍ່ໄດ້ໄປ ດຽວມັນ. ເອີ ລາວໄປຜູ້ດຽວ. ຂ້ອຍຢູ່ນຳ ຍັງມາອີກ ເຈົ້າຍັງມາອີກ. ເຈົ້າຢູ່ນຳພໍ່ເຖົ້າເຈົ້ານະ? ອ້າວ ບັດເອື້ອຍຄືໄປຢູ່ພຸ້ນຊະ? ຢູ່ພຸ້ນນະ ຍ່າຄືປູ່ບໍ່ຢູ່ພຸ້ນນະ? ບໍ່ແມ່ນ ຢູ່ນຳປ່າ. ຢູ່ນຳປ່າບໍ່? ໂດຍ. ໂອ້ ບັດນີ້ມາຢູ່ນຳກັນບັດນີ້. ໂດຍ. ຢູ່ນຳນ້ອງນີ້ແລ້ວເນາະ. ເດັກກຳພ້າພີ່ນ້ອງເນາະ ກຳພ້າພໍ່ພາແມ່ ພໍ່ນະໄປເອົາເມຍໃໝ່ ຢູ່ນຳເມຍໃໝ່ພຸ້ນດຽວນີ້. ໂດຍ. ເອີ ເພິ່ນທ່ຽວໄປທ່ຽວມາຢູ່ບໍ່? ບໍ່ ບໍ່ໄດ້ມາຊ້ຳ. ມາຢູ່ເນາະ. ເພິ່ນເອົາເງິນເອົາຄຳໃຫ້ຢູ່ບໍ່? ຮະ? ຮະ? ເອົາ ໃຫ້ຢູ່ບໍ່? ໂດຍ. ເອີ ໃຫ້ຢູ່ເນາະ ເພາະຍາມເພິ່ນມີ ນ້ອງເອີຍ. ເອີ ແຕ່ລະມື້ໄປໃສແດ່ ແຕ່ລະມື້ນີ້? ແຕ່ລະມື້ ຢູ່ເຮືອນ. ໂດຍ. ບໍ່ໄດ້ເຂົ້າໂຮງຮຽນລະຫວາ? ບໍ່. ເອີ ອອກແລ້ວ. ອອກແລ້ວ. ໄດ້ ຈັກລືມຖາມເພິ່ນຕອນນັ້ນ ຄືວ່າຢູ່ ປ. ຫຍັງກໍບໍ່? ຈະໄປກະ ດຽວນີ້ເຂົາບໍ່ໄດ້ເຂົ້າ ຄັນເຂົາເຂົ້າ ເຮົາບໍ່ມີລົດ ເຮົາກໍຍ່າງເອົາ. ມີລົດກໍຍ່າງເອົາ. ບໍ່ມີລົດ. ເອີ ກໍຍ່າງເອົາແຫຼະເນາະ. ໂຮງຮຽນຢູ່ໃກ້ວັດຫັ້ນລະຫວາ? ໂດຍ. ໂດຍ. ເອີ ກໍຍ່າງເອົາ ບາງນັ້ນກໍ ລົດຖີບບໍ່ມີບໍ່ ລົດຖີບ? ບໍ່. ບໍ່ມີລົດຖີບຊ້ຳ. ເວລາໝູ່ໄປ ມີລົດຖີບ ໝູ່ກໍໃຫ້ຂີ່. ເອີ ເວລາໝູ່ໄປກໍໝູ່ມີລົດຖີບກໍຂີ່ໄປນຳກັນເນາະ. ໂດຍ. ຄືຕອນນີ້ເປັນຫຍັງເຈົ້າຄືອອກຮຽນນະ ຄືບໍ່ເຂົ້າໂຮງຮຽນ? ເຂົາບໍ່ໄດ້ເຂົ້າ. ເພິ່ນພັກນະບໍ່? ເອີ. ເອີ ບໍ່ມີດອກ ໂດນຈັບເດັກນ້ອຍໃສຊິມີ. ເນາະ ເຂົາເວົ້າວ່າ ລະບີໃຫ້ຈັບເດັກນ້ອຍ. ເອີ ຢູ່ໃສເພິ່ນຈັບເດັກນ້ອຍຢູ່ໃສ? ຢູ່ກັບບ້ານດົງມົດ ທາງແບງກໍມີ. ໂອ້ຍ ເພິ່ນເວົ້າຂີ້ຕົວະຊື່ນະ. ເພິ່ນວ່າໄລ່ຈັບເອົາ. ໂອ້ຍ ບໍ່ມີດອກ ໃຜຊິມາຈັບຄົນໂດເດ້. ສອງຄົນ. ນີ້ລາວບີຈັບ ຈັບ ຈັບ ລາວບີ. ເອີຍ ແລ້ວບໍ່ ແລ້ວບໍ່ປະຕູ? ໂດຍ. ແລ້ວໄວ້ແທ້. ແລ້ວ ແລ້ວ. ບັກສີດາໂຫດໄດ້ບໍ່ ບັກສີດານີ້? ໂດຍ. ພໍແລ້ວບໍ່? ໂອ້ ຍັງຊິໃຊ້ຜັກສີດາ ບັກສີດາ. ໃຫ້ມັນຊື່ນໄວໆແດ່ນີ້. ບໍ່ຈັບດອກ. ບໍ່ຈັບ ເຂົາຈັບ ໃຜເວົ້າ ເວົ້າຈອກ ເຂົາເວົ້າຈອກ. ເອີຍ ບັດເຈົ້າໄປໄຮ່ໄປນາ ໄປຫາຕັດຟືນກັບເຕົາເດ້ ບໍ່ຢ້ານເພິ່ນຈັບບໍ່ຊະ? ອັນນັ້ນໄປກັບຄົນໃຫຍ່. ເອີ ໄປກັບຄົນໃຫຍ່. ມື້ນີ້ກໍໄປ. ເອີ ມື້ນີ້ກໍໄປບໍ່ມື້ນີ້? ໂດຍ. ເອີ ຫຼາຍຄົນເນາະ ບໍ່ໄດ້ເຂົ້າໂຮງຮຽນຈັກຄົນເລີຍບໍ່ນີ້? ບໍ່. ຮະ? ເຂົ້າ. ເຈົ້າເຂົ້າບໍ່ເຈົ້ານະ? ຂ້ອຍເຂົ້າ. ຮະ? ເຂົ້າ ເຂົ້າໝົດອັນນີ້ທຸກຄົນ. ເຂົ້າເບິດເລີຍ. ແຕ່ວ່າບໍ່ໄດ້ເຂົ້າ ຢ້ານໂຈນຈັບໄດ້ມາ. ບໍ່ມີດອກ ໃນຄູກໍມີຢູ່ໂຮງຮຽນ. ດຽວນີ້ລະມີຄູກັນ ມີຄູ ຮະ? ລະມີຄູ ກໍເລີຍບໍ່ໄດ້ເຂົ້າ. ເອີ. ມີຄູກັນ ມີຄູມັນ ມີຄູດຸຮ້າຍດຸຕີ. ໃນຄູນະ ມີຄູຊຸມຂ້ອຍບໍ່ໄດ້ຮ້າຍບໍ່ໄດ້ຕີ. ເອີ ກໍບໍ່ ຄູເຂົາເອື້ອຍ ເຂົາຮ້າຍເຂົາຕີ. ເຂົາບໍ່ໄດ້ຕີ ແຕ່ວ່າເພິ່ນເວົ້າໃຫ້ເປັນຊື່ ໆ. ເອີ ເພິ່ນເວົ້າໃຫ້ເປັນນັ້ນນະ. ເຂົາຮ້າຍ ເດັກນ້ອຍຂີ້ດື້ແບບ ຜູ້ໃດດື້ເພິ່ນກໍເວົ້າແດ່ແຫຼະ. ເພິ່ນກໍຢາກຕີ. ມີແຕ່ເຮົາຕັ້ງໃຈຮຽນນີ້ກໍດຸໝັ່ນຫັ້ນແຫຼະ. ເອີ ຂ້ອຍຢາກຂຶ້ນຫ້ອງ ປ.2 ແຕ່ວ່າໝູ່ບໍ່ໃຫ້ຂຶ້ນ. ເອົ້າ ຄືວ່າໝູ່ບໍ່ໃຫ້ຂຶ້ນ? ນີ້ແຫຼະ ເຂົາບໍ່ເປັນ ແລ້ວກໍເຂົາໃຫ້ຂຽນໃຫ້ນີ້ແຫຼະ. ເອີ ເຈົ້າຢູ່ ປ.1 ບໍ່ເຈົ້ານະ? ໂດຍ. ບັດນີ້ຈະຂຶ້ນ ປ.2 ບາດນີ້. ໂດຍ. ເປັນແລ້ວບໍ່ ປ.1 ນະ? ຂຽນຊື່ເຈົ້າຂອງເປັນຢູ່ບໍ່? ຮະ? ຂຽນຊື່ເຈົ້າຂອງເປັນຢູ່ບໍ່? ເປັນເນາະ. ເອີ ເອົາລະ ປະຕູທີ່ຫົດນ້ຳໃສ່ຫົວລະບາດ. ເອີ ບໍ່ທັນຮອດສົງການເດ້ເນາະ. ເອີ ປະຕູນີ້ດຸຂະໜາດໃດ ປະຕູນີ້ ລູກຫຼານ ພາລູກຫຼານຫົດແລ້ວກໍຍັງມາຫົດຢູ່ນີ້. ເອີ ບໍ່ເຫັນກັນແຕ່ເຫິງແລ້ວພີ່ນ້ອງເນາະ ກັບສອງອ້າຍນ້ອງເພິ່ນນີ້ ຫາກໍມາມື້ນີ້ ຊ່ວງໃໝ່ໆນະມາຢູ່ເນາະ ມາເກັບຂະຫຍອກຂະຫຍະໃຫ້ລຸງຕູ້ໂຈຍນີ້ແຫຼະ ຊື້ຂະໜົມມາໃຫ້ຈົນຢູ່ຕອນນະ. ອັນນີ້ບໍ່ໄດ້ມີຂະໜົມໃຫ້ໄດ໋ມື້ນີ້. ມື້ອື່ນເພິ່ນໄດ້ຊື້ມາຕ້ອນເດີ. ມາດິນນຳກັນນີ້ແຫຼະເນາະ. ມື້ອື່ນພຸ້ນແຫຼະຊິເຂົ້າມາອີກ. ມາຢູ່ດອກ ມື້ອື່ນມາ ມາບໍ່? ມາ. ມາເນາະ. ບໍ່ຈັກຄືກັນ ບາງເທື່ອໄປເຮັດງານກິນ. ຮະ? ບາງເທື່ອໄປເຮັດງານກິນບໍ່ໄດ້ມາ. ເຮັດແນວກິນ? ງານຈີນ. ງານຈີນ. ງານວິກ. ງານວິກ. ເອີ ໄປກິນວິກນັ້ນຫວາ? ປູກຕົ້ນວິກບໍ່? ເອີ ມື້ໜຶ່ງເທົ່າໃດນະ ເພິ່ນໃຫ້ໄປ? ວັນລະແສນ. ວັນລະແສນ. ເດັກນ້ອຍເພິ່ນກໍຈ້າງບໍ່ດຽວນີ້? ຮັບຈ້າງ. ເອີ ໄປກັບພໍ່ແມ່ໄດ້ເນາະ. ເອີ ຜູ້ນີ້ກໍໄປບໍ່? ເຈົ້າເຄີຍໄປບໍ່? ອີລອຍ. ເອີ ອັນນີ້ອີຫຍັງ? ໄປມາເຊົ້ານີ້ ເປັນກະເທີຍບໍ່? ບໍ່ມີລົດໄປ. ເອົ້າ ເພິ່ນບໍ່ໄດ້ມາຮັບບໍ່ຊະ? ບໍ່ ບໍ່ວ່າພີ່ນ້ອງເນາະ. ນ້ອຍໆຊ່ຳນີ້ເພິ່ນກໍຈ້າງໄປບໍ່ປະຕູນີ້? ຊ່ຳນີ້. ໂອ້ ປູກໄດ້ຢູ່ ແຕ່ວ່າມັນກໍເດັກນ້ອຍຍັງນ້ອຍ ໄປກັບພໍ່ກັບແມ່ກໍຍັງໄຄຢູ່. ເອີ ໄປລົດເພິ່ນມາຮັບເອົາບໍ່? ບໍ່ ລາວບໍ່ໄດ້ມາຮັບເອົາ. ໄປເອງເຮົານີ້? ເຈົ້າສອງຄົນນີ້ມາຢູ່ນຳພໍ່ຕູ້ ຍ່າງໄປເອງ. ມາກິນເຂົ້ານຳພໍ່ຕູ້ ເຈົ້າສອງຄົນ. ມື້ແລງກິນເຂົ້ານຳພໍ່ຕູ້ບໍ່ ມື້ແລງນີ້? ພໍ່ຕູ້ຊວນກິນເຂົ້ານຳມື້ແລງນີ້. ບໍ່. ກິນເປັນໝູ່ລາວແດ່. ໄດ້. ເອົ້າ ມີແນວກິນເດີ. ເອີ ກໍກິນຢູ່ນີ້ແຫຼະ. ພໍ່ຕູ້ຊວນກິນເຂົ້າແລງ. ກິນແລ້ວກໍໄປ ເຂົ້າກັບຊີ້ນໝູມື້ແລງນີ້. ກິນເຂົ້ານຳລາວເດີ. ໂດຍ. ເອີ ຢູ່ກິນເຂົ້ານຳລາວນີ້. ໂດຍ. ລາວມີໝູ່ມີລູກມີຫຼານ. ເຂົ້າແລ້ວກິນນ້ຳແລ້ວກໍເມືອ. ຄືວ່າປະຕູວ່າເຈົ້າເອົາປາຄໍ່ມາໃຫ້ລາວບໍ່? ເອີ ຊ່ວງນະ ນະ ເອົາຢູ່ໃສ? ໄປຫາເອົາ. ມັນໄປລັກບໍ່? ບໍ່ໄດ້ໄປຊ້ອນກຸ້ງບໍ່ດຽວນີ້ນະ? ບໍ່. ນ້ຳບົກ. ນ້ຳບົກຢູ່ແຊນ. ນ້ອງເພິ່ນປະມານຢູ່ 9 ຫຼື 10 ປີນີ້ແຫຼະເນາະ. ເອີ 9 ປີບໍ່? ເອີ ປະມານນີ້ແຫຼະ. 9 ປີຫຼື 10 ປີ. ເອີ ປີນີ້ແຂວລອຍແລ້ວບໍ່? ຍັງ. ຜູ້ນີ້ປະມານ ບໍ່ 7 ປີ 8 ປີນີ້ບໍ່ຈັກ. 7 ປີແຂວລອຍ ໄປກັບນ້ອງເພິ່ນ. ຄັນບໍ່ລອຍແລ້ວມາຊິຕາຍ. ໝູ່ເພິ່ນກະ ແຕ່ວ່າເຮືອນຊານເປັນຂອງພໍ່ຂອງແມ່ເພິ່ນນະ ບໍ່ມີພີ່ນ້ອງເນາະ ຢູ່ນຳແມ່ຕູ້ ຢູ່ນຳແມ່ເຖົ້າເນາະ ເພິ່ນເປັນເດັກກຳພ້າເນາະ. ແມ່ເສຍຊີວິດຢູ່ຝັ່ງໄທເນາະ. ເລື່ອງລາວຂອງເພິ່ນນະນະ ເພິ່ນກໍເຄີຍເວົ້າສູ່ຟັງຢູ່ ຢູ່ແຕ່ນຳພໍ່ເຖົ້າແມ່ເຖົ້າ ແລ້ວກັບນ້າສາວເນາະ ຜູ້ທີ່ວ່າເບິ່ງຕະຫຼອດ. ຄືປ້ານະ ເຈົ້າໄປຢູ່ນຳປ້ານະ ບ້ານນັ້ນນະ? ນ້າສາວລະໄປວຽງແລ້ວ ຢູ່ນຳຄົນເກົ່າອີກ. ຮະ? ກໍນ້າສາວລາວໄປວຽງແລ້ວ. ໄປວຽງແລ້ວ? ໄປວຽງແລ້ວ ແມ່ເຖົ້າກໍໄປວຽງ ເພິ່ນຄອຍລ້ຽງ. ເອົ້າ ບັດນີ້ເພິ່ນຢູ່ນຳໃຜຊະນີ້? ຢູ່ນຳເພິ່ນເຈົ້າ. ຢູ່ນຳເຈົ້າ. ເຈົ້ານະເປັນແບບໃດ? ເປັນ ເປັນນ້າສາວ ເປັນນ້າສາວຄືກັນ. ເອີ. ສະແດງວ່າເຈົ້າກັບລາວຢູ່ເຮືອນດຽວກັນບໍ່ນີ້? ໂດຍ. ເຈົ້າເອີ້ນລາວວ່າຈັ່ງໃດ? ຫຼານ. ຮະ? ຂ້ອຍເອີ້ນລາວວ່າຫຼານ. ຫຼານ. ລາວເອີ້ນຂ້ອຍວ່ານ້າສາວ. ເຈົ້າລະເປັນນ້ອງແມ່ລາວບໍ່? ບໍ່ ພໍ່ຂ້ອຍນັ້ນເປັນນ້ອງແມ່ເຖົ້າລາວ. ແມ່ລາວເປັນລູກປ້າຂ້ອຍ. ໂດຍ ໂດຍ ພີ່ນ້ອງເນາະ ຕອນນີ້ຢູ່ເຮືອນເຈົ້າດຽວນີ້ຕິ? ໂດຍ ຢູ່ເຮືອນ. ແມ່ເພິ່ນເສຍຈັກປີແລ້ວ? ຫຼາຍປີແລ້ວເນາະ. ວັນນີ້ພໍ່ໄດ້ ພໍ່ລະໄປເອົາເມຍໃໝ່. ຕາຍຕອນຍັງນ້ອຍໆ. ເອົາເມຍໃໝ່ ອັນ ເອົາເມືອອີ່ພອດ ແລ້ວກະໄປຕໍ່ ໄປເມືອງໄທຕໍ່ ແລ້ວຕາຍເລີຍ. ວັນນີ້ພໍ່ເພິ່ນເອົາເມຍໃໝ່ແລ້ວ ມີລູກມີຄອບຄົວແລ້ວບໍ່ບັດ? ມີແລ້ວ ຢູ່ບ້ານນາຮູກ ພໍ່ລາວ. ເພິ່ນມາຫາ ເພິ່ນມາຫາລູກເພິ່ນຢູ່ບໍ່ນີ້? ເວລາມາຫາ ເວລາບໍ່ໄດ້ມາຫາ ມາຫາກະບາງເທື່ອມີເງິນກະໃຫ້ແດ່ 10 20 ພັນ. ເທື່ອກະບໍ່ໃຫ້ ບໍ່ມີເນາະ. ໂດຍ. ມື້ນັ້ນເຂົາລັກເອົາເມືອຂ້ອຍ 100 ນີ້ ແລ້ວກະພໍ່ເຖົ້າວ່າ ແມ່ເຖົ້າວ່າ ໃຫ້ວ່າໃຫ້ໄປເອົາວ່າ. ລັກໃຜເມືອລະ? ລັກ ມີລາວເມືອຢູ່ບ້ານນາຮູກ. ຢາກເອົາເມືອຢູ່ນຳພໍ່ພຸ້ນ. ເຫັນລາວໃຫຍ່ລະຢາກເອົາເມືອ. ເອົາເມືອຫຍັງເນາະ. ເອົາເມືອຢູ່ນຳແມ່ໃໝ່ບໍ່? ໂດຍ. ແມ່ໃໝ່ຊິບໍ່ຮ້າຍບໍ່? ບໍ່. ເຈົ້າຊິເມືອບໍ່ລະ? ບໍ່. ຮະ? ບໍ່. ແຕ່ວ່າເຂົາບໍ່ຢາກເມືອ ແຕ່ວ່າເຂົາມາເອົາ. ເຈົ້ານະບໍ່ຢາກເມືອ. ໂດຍ. ແຕ່ວ່າພໍ່ນະມາເອົາ. ໂດຍ. ຂ້ອຍຢາກວ່າ ແຕ່ວ່າເຂົາຕັດປາກຂ້ອຍເລີຍ. ຂ້າຊິຈະຂ້າແມ່ຂ້ອຍ ແລ້ວກໍຂ້ອຍບໍ່ຢາກໄປຢູ່ນຳ ແຕ່ເຂົາຕັດປາກຂ້ອຍເລີຍ ຂ້ອຍກໍເລີຍບໍ່ໄດ້ເວົ້າ. ໂດຍ ໂດຍ. ພີ່ນ້ອງເອີຍເນາະ ກໍຖືວ່າສົງສານທັງສອງນ້ອງສອງຄົນເພິ່ນຢູ່ ເດັກກຳພ້າພໍ່ແມ່ເນາະ. ບາດນີ້ນັ້ນ ພໍ່ນະວ່າຊິມາເອົາລູກນີ້ເມືອຢູ່ນຳ ແຕ່ວ່າທາງນ້ອງເພິ່ນນີ້ບໍ່ເມືອເນາະ. ຄືດີຕົນແມ່ທີ່ເຈົ້າປິປະໄປແລ້ວ ບັດແມ່ເສຍໄປແລ້ວ ບັດຊິມາຮວນເອົາລູກບໍ່ໄດ້ເດ້ເນາະ. ເນາະ ແມ່ຕູ້ແມ່ຫຍັງລ້ຽງໃຫຍ່ແລ້ວເນາະ. ເນາະ ເຈົ້າກໍບໍ່ໃຫ້ເມືອແລ້ວ ບໍ່ມີໝູ່ເນາະ ມີແຕ່ພາກັນເຂົ້າໂຮງຮຽນຫັ້ນແຫຼະ ມັນຈັ່ງມ່ວນ. ເຂົ້າໂຮງຮຽນກໍຄົນຂີ້ດື້ຕີຊຸມຂ້ອຍ. ໃຜຕີ? ຕີກໍບອກນາຍຄູແຫຼະເນາະ. ບອກນາຍຄູ ນາຍຄູບໍ່ຟັງ ນາຍຄູອີກບໍ່. ບອກນາຍຄູແຫຼະ ຖ້າຕີຂ້ອຍ ມີແຕ່ຂ້ອຍກໍບອກພໍ່ບອກແມ່ໄປບອກບາດນີ້ ເພິ່ນກໍບອກ. ບໍ່ໄດ້ດື້ ແຕ່ວ່າເຂົາດື້. ຕອນເຂົາເລີກເມືອ ຕອນເຂົາເລີກເມືອນີ້ເອົາພາຕີນອີກທີ. ໂອ້ຍເນາະ. ຂ້ອຍບອກຊິແມ່ລາວ. ເອົາ ໂອ້ລົມກັບທາງນ້ອງເພິ່ນ ພີ່ນ້ອງເອີຍເນາະ. ກ່ອນເພິ່ນກໍມາ ດົນໆເພິ່ນມາເທື່ອໜຶ່ງ ອັນນີ້ກໍໄດ້ ມື້ນີ້ກໍຖືວ່າພົບພໍ້ເພິ່ນອີກ ກໍເລີຍຖາມໄຖ່ເພິ່ນກ່ອນ ທາງນ້ອງເພິ່ນກ່ອນ. ເພາະວ່າມື້ນີ້ບໍ່ໄດ້ຊື້ຂະໜົມມາຕ້ອນນ້ອງເພິ່ນ ພີ່ນ້ອງເນາະ. ເພິ່ນ ທາງສາວບຸນເພິ່ນເອົາໃຫ້ຢູ່ເນາະ. ໂດຍ. ມື້ອື່ນພຸ້ນແຫຼະ ບ່າວຊິຊື້ມາຕ້ອນເດີ ມື້ອື່ນກ່ອນເດີ. ໂດຍ. ເວົ້າຫຍັງຫັ້ນນະ? ຮະ? ເວົ້າຫຍັງຄືຊິມຜູ້ດຽວ? ເວົ້າສູ່ຟັງ ເວົ້າໄດ້ຍິນແດ່ນະ. ຮະ? ວ່າລະສາວວ່າ ອັນນັ້ນ. ລະສາວເວົ້ານີ້ໃດ? ລະສາວວ່າ ອັນນັ້ນ ຈະເວົ້າວ່າຊື້ຂະໜົມມາຕ້ອນ ອັນນັ້ນ ລະສາວທາງນັ້ນກໍຫົວ. ດັກຫົວ. ບໍ່ ດີໃຈເນາະ ດີໃຈແລ້ວວ່າມີຜູ້ຊື້ຂະໜົມມາຕ້ອນເນາະ. ໂອ້ ນ້ອງເພິ່ນນີ້ເປັນຕາແພງນະພີ່ນ້ອງເນາະ. ເອົາ ໂອເຄເດີຫຼ້າເດີ. ພັກແລ້ວລະ ມື້ອື່ນດຽວໂອ້ລົມກັນໃໝ່ເນາະ. ເອົາ ສະບາຍດີເດີ ສະບາຍດີ. ສະບາຍດີ ສະບາຍດີ. ເນາະ ພີ່ນ້ອງເອີຍ ໄປອັບເດດເບິ່ງທາງເຮືອນນ້ອງສາຍຝົນກ່ອນ. ອື່ນຈັ່ງວ່າກັນໃໝ່ເຮົາ. ອັນເດ ພີ່ນ້ອງເນາະ ໂອ້ ໃສ່ເຂົ້າແລ້ວຂ້າງໜ້າ ຄັກຫຼາຍ ພີ່ນ້ອງເອີຍ. ຫຍັງນະ ປະຕູ ເອົາຫຍຸ້ມນ້ຳບໍ່? ຫຍຸ້ມໃສ່ຫຍັງອີກ? ໃສ່ຫ້ອງນ້ຳ. ໂອ້ ໃສ່ຫ້ອງນ້ຳອີກ. ໂອ້ ດຸແລ້ວປະຕູມື້ນີ້ເນາະ. ເບິດຈັກຂວດແລ້ວປະຕູມື້ນີ້? ເອັມຮ້ອຍສອງຂວດແລ້ວ. ພໍແລ້ວຊັ້ນ ພໍຈັ່ງດຸແລ້ວຊັ້ນ. ໂອ້ ຖ້າສາມແຮງໄປກວ່ານີ້ເດ້ເນາະ. ອ້າວ ຢູ່ນ້ຳ ເຂົ້າຫ້ອງນ້ຳແລ້ວບາດນີ້. ເອົາ ຍົບໆ. ເສື້ອແຂນຍາວກໍບໍ່ມີວ່າເນາະ ພີ່ນ້ອງເອີຍ ໜາວ. ຂີດໄປສອງຂວດເນາະ ໃກ້ເຕັມແລ້ວບໍ່ປະຕູ? ໂອ້ຍ ອີກຄູ່ໜຶ່ງ. ຮະ? ອີກຄູ່ໜຶ່ງ. ອີກຄູ່ໜຶ່ງ. ໃຊ່ເລີຍຮະ. ລູກຊາຍຫຼານໜຶ່ງນ້ຳບາດນີ້ເນາະ ມີແຕ່ຜູ້ຍິງພີ່ນ້ອງເນາະ. ລະວັງລົ້ມໄດ໋ຫຼ້າ ມື່ນໄດ໋. ໜາວນີ້ ໜາວບໍ່ຫຼ້າ? ຮະ? ເອົາເສື້ອແຂນຍາວບໍ່ມີບໍ່? ບໍ່ມີເສື້ອແຂນຍາວຊ້ຳ. ໂອ້ ພີ່ນ້ອງເນາະ ເອົາ ຖືວ່າທ່ານໃດສົງສານນ້ອງເພິ່ນສອງຄົນເນາະ ພີ່ນ້ອງເນາະ ກຳພ້າພໍ່ແມ່ນີ້ເນາະ ທາງເພິ່ນກໍຍິນດີເປັນສະພານບຸນໃຫ້ພີ່ນ້ອງ. ເອົາເສື້ອແຂນສັ້ນເບິດສອງຄົນນະ ຂາສັ້ນເບິດ. ເປັນໄອແລ້ວພຸ້ນນະເນາະ. ຢ່າກິນຫວານເດີ ຢ່າກິນຂະໜົມຫວານເດີ ເປັນໄອເດີ ບອກນ້ອງເດີ ຫ້າມກິນຫວານເດີ. ກິນຫວານ. ເຕັມແລ້ວບໍ່ປະຕູ? ຜູ້ນີ້ເຕັມແລ້ວເນາະ. ຊ່າງໃສ່ຂ່າວນະ ເພິ່ນເຮັດວຽກເຮັດງານຢູ່ຊັ້ນສູງ. ພີ່ນ້ອງໃສ່ຂ່າວແລ້ວເນາະ. ໂອ້ຍ ລົມພັດແຮງພີ່ນ້ອງເນາະ. ເອົາ ຖືວ່າຄ່ຳແລ້ວພີ່ນ້ອງເນາະ ກໍຊິໄດ້ຂໍໂຕຈົບຄລິບ ແລ້ວກັບບ້ານພັກແລ້ວພີ່ນ້ອງເນາະ ບ້ານຫ້ອງພັກແລ້ວເນາະ. ຍັງບໍ່ແລ້ວບໍ່ປະຕູເອີຍ? ແລ້ວແຫຼະ. ແລ້ວລະ ເຕັມແລ້ວບໍ່? ເຕັມແລ້ວຫ້ອງນ້ຳ. ສວນນີ້ຫົດແລ້ວບໍ່ ສວນນີ້ນະ? ໜາວ ມາບໍ່ບາດນີ້? ໂອເຄຈ້ະເນາະ ພາກັນຢູ່ມາ ເອົາໆ ພີ່ນ້ອງເອີຍເນາະ ພົບພໍ້ກັນໃໝ່ມື້ອື່ນເດີພີ່ນ້ອງເອີຍເນາະ. ສຳລັບຄລິບນີ້ກໍຊິໄດ້ຂໍໂຕຈົບຄລິບ ແລ້ວກໍກັບພັກເນາະ ເຂົ້າກິນນ້ຳຊະກ່ອນບາດນີ້. ເມືອລະບໍ່ອີ່ຫຼ້າ? ໂດຍ ໂດຍ ມື້ອື່ນພໍ້ກັນເດີ ວ່າຊື້ຂະໜົມມາໃຫ້ມື້ອື່ນ. ອ້າວ ບາດນີ້ໄດ້ ເນາະ ບໍ່ຖ້າກິນເຂົ້ານຳປະຕູບໍ່? ເອົາ ພີ່ນ້ອງເອີຍເນາະ ສະບາຍດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ. ຂອບບຸນຂອບຄຸນ FC ພີ່ນ້ອງທີ່ເຂົ້າມາຕິດຕາມໃຫ້ກຳລັງໃຈເບິດທຸກທ່ານເນາະ. ໃຫ້ທ່ານສຸຂະພາບຮ່າງກາຍແຂງແຮງ ແຂງແຮງ ອາຍຸໝັ້ນຂວັນຍືນເນາະ. ຄິດສິ່ງໃດ ປາດຖະໜາສິ່ງໃດ ຂໍໃຫ້ໄດ້ສົມຫວັງດັ່ງໃຈປາດຖະໜາເດີເນາະ. ລ່ຳລວຍເບິດສູ່ຄູ່ສູ່ຄົນພີ່ນ້ອງເອີຍເນາະ. ເອົາ ກໍຖືວ່າພົບພໍ້ກັນມື້ອື່ນພີ່ນ້ອງເນາະ. ສະບາຍດີເດີພີ່ນ້ອງ ສະບາຍດີ.